ສອນວິທີການປ່ຽນສີເມົາເນາະ ສີເຄີເຊີເມົານີ້ນະ ທີ່ມັນແລ່ນໄປມາ. ມາທີ່ໜ້າຈໍແລ້ວຄລິກຂວາ ແລ້ວກໍເລືອກ Display Setting ເນາະ. ຈາກນັ້ນກໍມາເລື່ອນຫາເນາະ ຄຳວ່າ Accessibility ເນາະ ກົດເຂົ້າມາເນາະ ເລື່ອນຫາເມົາເນາະ ເມົາ ມັນຈະມີ Speak Keyboard Mouse ເນາະ ກົດເຂົ້າໄປເນາະ ແລ້ວກໍເລື່ອນລົງມາເນາະ Mouse Pointer ເນາະ ເຂົ້າໄປເນາະ. ທີນີ້ມັນຈະໃຫ້ເຮົາເລືອກສີເມົາ ມີສີດຳ ແລ້ວກໍສີເຫຼືອງ ສີຫຍັງກໍໄດ້ເນາະ ມາປ່ຽນເອົາຢູ່ນີ້ ປຶບ ປຶບ ປຶບ. ແຕ່ວ່າເຮົາຢາກເພີ່ມຂະໜາດກໍໄດ້ເນາະ ມາທີ່ Size ແລ້ວກໍເລື່ອນຂຶ້ນເນາະ ຈົນໃຫຍ່ໆຂຶ້ນ ນັບເອົາເນາະ Size ແລ້ວກໍ Cursor ແລ້ວກໍ Cursor Text Cursor ເນາະ. ສົມມຸດເຮົາຢາກໄດ້ອີ່ຫຍັງກໍມາເພີ່ມເອົາຢູ່ນີ້ ເວລາເຮົາໄປຈີ້ໃສ່ຕົວໜັງສື ມັນຈະໃຫຍ່ຂຶ້ນ ໃຫຍ່ຂຶ້ນເນາະ. Text Cursor ເນາະ Mouse Pointer and Talk ເນາະ ປ່ຽນສີເມົາເປັນສີເຫຼືອງບໍ ສີຫຍັງກໍໄດ້ເນາະ ຕາມໃຈເຮົາເລີຍ. ແລ້ວກໍແຕ່ເທົ່ານີ້ເນາະ ປ່ຽນສີເມົາ. ຂອບໃຈທີ່ຮັບຊົມ ຝາກກົດຕິດຕາມແດ່ເດີ.